ດ່ານຊ່ອງເມັກ. ຖ້າມາດ່ານຊ່ອງເມັກ ເຮົາຈະເຫັນຜູ້ສາວເດ້ ຜູ້ສາວຕື່ນແຕ່ເຊົ້າໆເດ້ ຄົນຜູ້ສາວນີ້ ຈັກແມ່ນເຂົາມາເຮັດຫຍັງ. ປົກກະຕິຕື່ນເຊົ້າໄປໜຶ້ງເຂົ້າ ອັນນີ້ຕື່ນເຊົ້າແຕ່ງໜ້ານີ້ ຈັກຊິມາຫາຜູ້ບ່າວ ຈັກຊິມາຫາຜູ້ໃດ. ສຳບາຍດີນ້ອງຫຼ້າ. ໂດຍ ສຳບາຍດີ. ຄົນງາມ. ໂຕຊື່ຫຍັງຫຼ້າ? ຊື່ຕຸກ. ນ້ອງຕຸກ. ປະໂທ້ ແມ່ນ ໂສດຫຼືມີແຟນນ້ອງ? ໂສດ. ໂສດ. ມັກຜູ້ບ່າວໄທຫຼືຜູ້ບ່າວລາວ? ມັກຜູ້ບ່າວລາວ. ມັກຜູ້ບ່າວລາວ. ຜູ້ບ່າວໄທບໍ່ສິດ. ມັກຜູ້ບ່າວເຖົ້າຢູ່ບໍ່? ຮະ? ຄົນເຖົ້າມັກຢູ່ບໍ່? ເຖົ້າສ່ຳໃດລະ? ສ່ຳອ້າຍ. ເອີ ຜ່ານ. ຜ່ານ. ຜ່ານນີ້ຄືບໍ່ເອົາແມ່ນບໍ່? ເອົາ. ເອົາວ່າຕິ. ນ້ອງມາເຮັດຫຍັງນີ້? ຂາຍຊິມລາວ. ມາຂາຍຊິມນີ້ ພີ່ນ້ອງເອີຍນະ ຜູ້ໃດຊິໄປຝັ່ງລາວຕ້ອງຊື້ຊິມເດີນີ້. ອັນນີ້ຊິມເດີນີ້ ອັນນີ້ຊິມນະ ນະ ຊິມນີ້ມັນຊິມແນວກິນແນວຢາກເດ້ ຊິມໂທລະສັບ. ອ່ະ ຊິມອີ່ຫຍັງນ້ອງ ເວົ້າສູ່ອ້າຍຟັງແດ່ ມັນຊິມອີ່ຫຍັງນີ້? ອັນນີ້ຊິມຫຼັກຫ້າ. ນູ້ນໆໆ ຊິມຫຼັກຫ້າວ່າຊັ້ນ. ຫຼັກຫ້ານີ້ຄື ອ່ະ ເອັມໂຟນບໍ? ແມ່ນ ລາວໂທລະຄົມ. ລາວໂທລະຄົມ. ພິເສດຫຍັງແດ່ ຖ້າຊື້ຊິມແລ້ວຊິໄດ້ອີ່ຫຍັງແດ່ໃນຊິມນີ້? ມັນມີແພັກເກດ. ແພັກເກດ. ແມ່ນ. ແພັກເກດນີ້ໝາຍຄວາມວ່າແນວໃດນ້ອງ? ອິນເຕີເນັດຫັ້ນນະ ມີເນັດ 3 ວັນ. ເນັດ 3 ວັນ. ແລ້ວກະ 10 ວັນເດືອນໜຶ່ງ. 10 ວັນເດືອນໜຶ່ງ. ແມ່ນ. ຖ້າອ້າຍຊື້ນີ້ ອ້າຍຊິໄດ້ຈັກວັນ? ຖ້າອ້າຍໃຊ້ເນັດຫຼາຍ ອ້າຍຕ້ອງໃຊ້ເປັນລາຍເດືອນເລີຍ. ລາຍເດືອນ. ແມ່ນ ເພາະວ່າໄດ້ 100 ກິກ ເນັດແຮງ. ອໍ ສ່ວນອ້າຍ 100 ກິກນີ້ໝາຍຄວາມວ່າແນວໃດ ມັນມີລົດສະປີດບໍ່? ບໍ່ລົດ. ອໍ 100 ກິກນີ້ເປັນເທົ່າໃດນ້ອງ ເປັນເງິນກີບບ້ານເຮົານີ້? ຖ້າເຕີມເປັນເງິນກີບບ້ານເຮົາກະຖືກເດືອນໜຶ່ງ 150,000. ໂອ້ ດຽວກ່ອນນະ ດຽວກ່ອນນະ ອ້າຍຊິຖາມເດີ ຢ່າຄຽດເດີ. ຮະ? ຢ່າຄຽດເດີ ອ້າຍຊິຖາມເດີ. ວ່າ? ນອກຈາກຂາຍຊິມແລ້ວຂາຍອີ່ຫຍັງແດ່? ຂາຍຫຍັງວະ? ຂາຍເຄື່ອງຢູ່ຝັ່ງລາວ. ຂາຍເຄື່ອງຢູ່ຝັ່ງລາວ. ແມ່ນ. ເຄື່ອງນີ້ແມ່ນເຄື່ອງອີ່ຫຍັງລະ? ເປັນຮ້ານເຝີ. ຮ້ານເຝີ. ໂອ້ ຈະຕ້ອງໄປກິນເຝີຮ້ານຂ້ອຍ. ໄປ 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 ໄປ. ຊື່ຮ້ານວ່າຈັ່ງໃດ? ຊື່ຮ້ານ ຊື່ຮ້ານວ່າຈັ່ງໃດ? ຊື່ຮ້ານບໍ? ມັນເປັນຮ້ານບໍ່ໄດ້ມີຊື່ ມີແຕ່ເປັນເຈົ້າຂອງ ຊື່ອັນນ່າ ຮ້ານແມ່ສຸກ. ດຽວໆ ສະຖານທີ່ຕາມ ດຽວໆ ຢູ່ຂ້າງ ອ້າວ ຢູ່ໃສ? ຂ້າງຕຶກຂາວເດ້. ຂ້າງຕຶກຂາວ ຈຳບັດແລ້ວລົງໄປປຶບ ກໍຢູ່ຫຼັງຕູ້ຢູນິເທວ. ອໍ ເປັນຮ້ານຂາຍເຝີ. ນອກຈາກຂາຍເຝີຂາຍຊິມແລ້ວ ມີຄວາມສາມາດພິເສດຫຍັງບໍ່? ບໍ່ມີເລີຍ. ບໍ່ມີ? ຫ້ວຍ ບໍ່ມີ. ລາວບໍ່ມີຄວາມສາມາດອີ່ຫຍັງ ນອກຈາກການນອນ. ນອນເກັ່ງນະຮະ. ອັນນີ້ຜູ້ສາວລາວເດ້ພີ່ນ້ອງເອີຍ. ປົກກະຕິແລ້ວນ້ອງແຕ່ງຕົວຈັ່ງຊີ້ບໍ່ ຫຼືວ່າໃສ່ຜ້າສິ້ນ? ອັນນີ້ແຕ່ງໂຕມາຫາເງິນຈັ່ງຊີ້. ແຕ່ງໂຕມາຫາເງິນ ພີ່ນ້ອງເອີຍນະຮະ. ຢ່າເຂົ້າໃຈຜິດເດ້. ອ້າວ ນ້ອງມາຫາເງິນ ນ້ອງມາຫາເງິນ ຢ່າເຂົ້າໃຈຜິດເດ້. ນ້ອງມາຂາຍຊິມນະ. ປົກກະຕິແລ້ວເຫັນຜູ້ສາວຝັ່ງລາວເພິ່ນໃສ່ຜ້າສິ້ນເດ້ນ້ອງ. ຈ້ຳບັດສະປອດມານອນຝັ່ງໄທ. ຟັງອ້າຍສາກ່ອນ. ອ້າວ ປົກກະຕິແລ້ວເຫັນຜູ້ສາວຝັ່ງລາວນີ້ໃສ່ຜ້າສິ້ນເດ້. ກະໃສ່ເປັນບາງຄັ້ງຄືກັນ. ໃສ່ເປັນບາງຄັ້ງ ເວລາເຮົາໄປວັດ ຫຼືວ່າໄປງານ. ເຮັດຈັ່ງໃດຈັ່ງຊິເຫັນນ້ອງໃສ່ຜ້າສິ້ນ? ຕ້ອງໄປວັດກັບນ້ອງ. ຕ້ອງໄປວັດ. ແມ່ນ. ໂອ້ ໂອ້ ຕ້ອງໄປວັດ. ເຄຍຄົນທາງບ້ານແລ້ວບໍ່? ບໍ່ມີບັນຫາ. ມີບັນຫາ? ແມ່ນ. ໂອ້ ມີແຕ່ຕັນຫາ ນ້ອງ. ຖ້າມາປາກເຊລະ ຖ້າໃຜຢາກຊື້ຊິມນຳນ້ອງ ນ້ອງຊິແນະນຳຈັ່ງໃດ? ນ້ອງມີຊ່ອງທາງຕິດຕໍ່ບໍ່? ຊ່ອງທາງຕິດຕໍ່ມີ. ມີຫຍັງລະ? ເຟສບຸກ. ເຟສບຸກ ຊື່ວ່າເຟສຫຍັງນ້ອງ? ກໍຕ້ອງເປີດ ຫົວຈົກປືນ. ມີ ລືມຮອດຊື່ເຈົ້າຂອງ. ພີ່ນ້ອງເອີຍ ນີ້ຜູ້ສາວຝັ່ງລາວເດ້ ຕື່ນແຕ່ເຊົ້າໆເດ້ ຫາເງິນນະເກັ່ງເດ້ນີ້ ຫາເງິນລ້ຽງຜົວເດີ. ຖ້າໃຜຢາກມາເປັນ ອັນນີ້ແມ່ນຫຍັງນີ້? ຕຸກ ເປັນສາວຕຸກເດີພີ່ນ້ອງເອີຍນະ. ຖ້າມາຊ່ອງເມັກນະ ເຂົ້າມາດ່ານນະ ຕິດຕໍ່ຫານ້ອງສາວຫຼ້າເດີ. ນ້ອງສາວຕຸກລາວຈະຂາຍຊິມເດ້. ເອົາ ແລ້ວກໍແອັດມາເດີ. ຮະ? ເອັຟຊີໄທເພິ່ນຊິບໍ່ຕິດຕໍ່ແລ້ວ ເພາະວ່າລາວບໍ່ມັກຄົນ ເອີ ລາວບໍ່ມັກຄົນໄທ. ຄົນໄທເບິດສິດເດ້. ເອົາ ໃຫ້ໂອກາດ ໃຫ້ໂອກາດ. ຄົນໄທຄົນລາວມັກຄືກັນບໍ່ ຫຼືຈັ່ງໃດ? ມັກເບິດ. ມັກຄືກັນ. ມັກຄືກັນ. ແມ່ນ. ຄົນໄທບໍ່ມັກວ່າຊິໄວ້ ໃຫ້ເວົ້າໄປຈັ່ງຊີ້. ຢ່າວ່າແຕ່ຄົນໄທເດ້ ຫຍັງເກາະ ມືກ້ອງນີ້ກໍມີໃຈເດ້ ມັນມີແຕ່ຄົນຕາເຍິ້ມໆ ຕາເຍິ້ມນີ້ ນາງໄກ່ກໍຮູ້ສຶກເຂີນເລີຍຕອນນີ້ນະ. ນ້ອງ ດຽວເຂົ້າໄປຝັ່ງລາວມີຫຍັງດີແດ່? ເບຍລາວບ້ານເຮົາ. ເບຍລາວບ້ານເຮົາ. ແມ່ນ. ນອກຈາກເບຍລາວນີ້ມີຫຍັງ? ຫຍັງນະ? ຫ້ວຍ ອາຫານການກິນບໍ່ ຫຼືວ່າສະຖານທີ່ທ່ອງທ່ຽວ? ແນ່ນອນ ສິ່ງທີ່ເຮົາແນະນຳແບບວ່າ ອາດຈະເປັນແບບວ່າຈຸດຂາຍຂອງບ້ານເຮົານະ. ໂອ້ ສະຖານທີ່ທ່ອງທ່ຽວ. ທ່ອງທ່ຽວກ່ອນ. ອີ່ຫຍັງລະນ້ອງ? ມັນຊິມີ ຖ້າໄປທາງຈຳປາສັກ ກໍມີວັດພູຈຳປາສັກ. ວັດພູຈຳປາສັກ. ແມ່ນ. ເນາະ. ແນວກິນລະ? ແນວກິນບ້ານເຮົາ. ແມ່ນ. ກ້ອຍແລ່ນ. ກ້ອຍແລ່ນ. ຫຼັກໆ ກໍເບຍລາວເຮົາ. ເບຍລາວ. ແມ່ນ. ໂອ້ໂຫ ອັນນີ້ຜູ້ສາວລາວເດ້ ຄົນລາວອີ່ຫຼີເນາະ. ຄົນລາວ. ອ້າຍຊິຖາມ ຢູ່ຝັ່ງລາວກັບຢູ່ຝັ່ງໄທ ເວລາຂ້າມມາຝັ່ງໄທນະ ມັນມີຄວາມແຕກຕ່າງອີ່ຫຍັງກັນ? ອ້າຍຖາມໃນມຸມມອງແຕ່ໂຕນີ້ ເລື່ອງຂາຍຊິມ ບໍ່? ສະພາບແວດລ້ອມກໍໄດ້ ສະພາບແວດລ້ອມ ອໍ ສິ່ງທີ່ຢູ່ນີ້ ມັນຈະໃກ້ຄຽງກັນຢູ່ ເພາະວ່າຢູ່ນີ້ມັນຕິດກັນເລີຍ. ມັນໃກ້ຄຽງກັນ. ແມ່ນ. ນະ ຕາມທີ່ອ້າຍຂ້າມໄປເນາະ ເວລາເຮົາຈະຂ້າມໄປສອງຂ້າງທາງ ມັນຈະມີຖົງຢາງຫຼາຍໆເດ້. ອໍ ຝັ່ງໄທມີບໍ່? ຝັ່ງໄທບໍ່? ບໍ່ ບໍ່ມີນະ. ເລື່ອງຄວາມສະອາດເດ້ ເລື່ອງຄວາມສະອາດ ເວລາທັກທາຍກັນ ເຂົາທັກທາຍກັນຈັ່ງໃດບ້ານເຮົາ? ຢ່າງອ້າຍມາພໍ້ນ້ອງຈັ່ງຊີ້ ເຂົາກໍຊິຖາມ ເອົາດີໆ ເອົາດີໆ. ຄັນແຕ່ຖາມ ຖາມວ່າສະບາຍດີ. ອໍ ຈັ່ງໃດ ເຮັດໃຫ້ອ້າຍເບິ່ງແດ່ ອ້າຍມາພໍ້ນ້ອງຊີ້. ໂອ້ ບ້ານເຮົານະ ບ້ານເຮົາຫວາ? ດີທີ່ສຸດບ້ານເຮົານະ. ກໍສະບາຍດີອ້າຍ. ສະບາຍດີຈັ່ງຊີ້ເລີຍບໍ່? ແມ່ນ. ບໍ່ມີຈັ່ງຊີ້ບໍ່? ໂຊທ່າສະບາຍດີບ້ານເຮົາແດ່. ມັນກໍມີ ຖ້າວ່າເວົ້າກັບຜູ້ໃຫຍ່ ຫຼືວ່າຄົນທົ່ວໄປ. ອໍ ກໍມີ ສຳບາຍດີຈັ່ງຊີ້ເນາະ. ເອົາຈັ່ງຊີ້ ສົມມຸດວ່າເປັນຜູ້ບ່າວເນາະ ມາຈີບໂຕ ອ້າວ ຍັງໂຕຢູ່ຈັ່ງຊີ້ນີ້ ໂຕຊິວ່າແນວໃດຈັ່ງຊີ້? ສົມມຸດວ່າຈັ່ງຊີ້ນະ ອ້າຍມາຈີບໂຕນະ ສົມມຸດອ້າຍຍ່າງເຂົ້າມາປຶບ ອ້າຍມາຈີບໂຕນະ ໂຕຊິເຂີນບໍ່? ສະບາຍດີນ້ອງ ນ້ອງໂສດຫຼືມີແຟນ ຈັ່ງຊີ້ນະ. ນີ້ ຜູ້ສາວຂາຍຊິມ. ຖ້າສົມມຸດວ່າອ້າຍມັກນ້ອງ ນ້ອງຊິວ່າແນວໃດ? ຈັ່ງຊີ້ ຄືວ່າອ້າຍເວົ້າຕົງໆເລີຍ. ແມ່ນ. ສົມມຸດວ່າອ້າຍບອກຮັກນ້ອງ ນ້ອງຊິວ່າແນວໃດ? ເອົ້າ ດຽວ ເອົາຈັ່ງຊີ້ ຄ່າດອງສາວລາວເທົ່າໃດ ຖ້າຊິໄປແຕ່ງ? ເອົາແລ້ວ ນີ້ຄ່າດອງ ຄ່າດອງ ຖາມເຖິງຄ່າດອງໃດ໋ຕອນນີ້. ເທົ່າໃດຄ່າດອງນ້ອງ? ອີ່ຫຍັງເກາະ? ບໍ່ແມ່ນ ຄຳ 2 ບາດ. ຄຳ 2 ບາດ. ຮະ? ຜູ້ບ່າວຖ້າຟັງຢູ່ຈັກວ່າຫຍັງນີ້. ໂອ້ຍ ຄຳ 2 ບາດເດ້. ສ່ຳນີ້ບໍ່? ເອີ ສ່ຳນີ້ລະ. ຄຳ 2 ບາດ. ບໍ່ຫຼາຍດອກ. ແຕ່ວ່າເພິ່ນບໍ່ມັກຜູ້ບ່າວໄທ ເພິ່ນບໍ່ມັກຜູ້ບ່າວໄທ. ອຸ້ຍ ຢ່າເວົ້າຈັ່ງຊັ້ນ. ກໍມັກ ຜູ້ບ່າວໄທກໍມັກຢູ່. ແມ່ນ. ສະເປັກໃນດວງໃຈນ້ອງແບບໃດ? ແບບນີ້ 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 ແບບນີ້ບໍ່? ຂໍແຕ່ສູງ ແບບໃດກໍໄດ້ ຂໍແຕ່ສູງ. ສູງ. ແມ່ນ. ຂໍແຕ່ສູງເດີພີ່ນ້ອງເດີ. ແຂ້ວບ່ອງ ແຂ້ວໂບ ຕາເຂ ຕາບອດ ເພິ່ນກໍເອົາເດີ ແຕ່ຂໍໃຫ້ສູງ. ຂໍແຕ່ສູງ ເນາະ. ແລ້ວເພິ່ນຊິຫາລ້ຽງດູເອງເດ້. ວິບໍ່ເດ້. ເອົາ ຕື່ນແຕ່ເຊົ້າມາຫາເງິນນີ້ ຫາຊ່ອຍກັນນະເນາະ. ໂອ້ ວ່າຊັ້ນບໍ່? ແມ່ນ. ໂອ້ ອັນນີ້ຄົນຂະຫຍັນເດີ ຖ້າຜູ້ໃດເດ້ເນາະ ຊິໄດ້ເປັນຄູສອນນະ ເພາະວ່າຕື່ນແຕ່ເຊົ້າ ມາຫາເງິນແຕ່ເຊົ້າເດ້. ປົກກະຕິ ແມ່ນ ຜູ້ເປັນຜົວມາຫາລ້ຽງຜູ້ເປັນເມຍ ອັນນີ້ຜູ້ເປັນເມຍມາຫາເງິນລ້ຽງຜູ້ເປັນຜົວ. ບັດນີ້ຢູ່ຜູ້ດຽວ. ຢູ່ຜູ້ດຽວ? ແມ່ນ. ອະຕິ. ແມ່ນ. ໂອ້ ຄັນມີຜົວກໍຊິໃຫ້ຜົວນອນຢູ່ບ້ານ ວ່າຊັ້ນບໍ່? ຫາລ້ຽງເອງແມ່ນບໍ່? ບໍ່ແມ່ນ. ເອົ້າ ບໍ່. ໃສລະຊິມ ເອົາມາຊິມມາເບິ່ງແດ່. ຖ້ານ້ອງຊິຂາຍຊິມໃຫ້ອ້າຍ ນ້ອງພໍ້ອ້າຍ ນ້ອງຊິວ່າແນວໃດ? ເບິ່ງຄວາມສາມາດນ້ອງກ່ອນນະ. ລອງເບິ່ງ ຢ່າງອ້າຍຊິຂ້າມໄປຝັ່ງນີ້ນະ ອ້າຍບໍ່ມີຊິມຈັ່ງຊີ້ ຫຼືອ້າຍແບບ ໂອ້ ມາແບບຊື່ໆ ຊິຍ່າງມາຫາອ້າຍ ໂຕຊິວ່າຈັ່ງໃດ? ອ້າຍຖາມວ່າ ອ້າຍປ່ຽນຊິມລາວຍັງ? ຢ່າຟ້າວ. ອຸ້ຍ ອ້າຍຕ້ອງວ່າ ອ້າຍສຳບາຍດີອ້າຍ ຈັ່ງຊີ້ນະ. ມັນລັດຂັ້ນຕອນຕອນບໍ່ໄດ້ອ້າຍ. ອະຕິ. ແມ່ນ. ສະຫວັດດີກ່ອນ ສະບາຍດີກ່ອນ ສະບາຍດີອ້າຍ ມາໃສເນາະ. ມັນບໍ່ທັນເຂົາເດ້ອ້າຍ ຄົນຂາຍຫຼາຍເດ້. ອໍ ເປັນກົນລະຍຸດທາງການຂາຍ ດຽວຈະບໍ່ທັນຄົນອື່ນ ເຂົ້າໄປກໍຕ້ອງແບບຈູ່ໂຈມເລີຍຊີ້ເນາະ. ຕ້ອງລັດຂັ້ນຕອນເລີຍ. ແມ່ນ. ເຂົາເອີ້ນວ່າຈູ່ໂຈມ. ຈູ່ໂຈມເລີຍ. ຈູ່ໂຈມແບບວ່າທັນຕັ້ງໂຕເລີຍ. ມັນອາດຕົກໃຈຊິເຮັດຈັ່ງໃດ ອຸ້ຍ ມາຈັ່ງໃດນີ້ ເຮັດຈັ່ງໃດຊັ້ນ ຊິປອບໃຈອ້າຍແນວໃດ ສົມມຸດອ້າຍຕົກໃຈຈັ່ງຊີ້. ນ້ອງບອກຄ່ອຍໆໜຶ່ງ. ອະຕິ. ແມ່ນ. ອໍ ອ້າຍຈະບໍ່ໄດ້ຍິນຊ້ຳ ອ້າຍຈະໄດ້ງຽງຫູຟັງ. ນ້ອງຂໍຖາມແດ່. ຖາມແດ່. ຊິມນີ້ທຸກຄົນລາຄາດຽວກັນບໍ່? ແມ່ນ ລາຄາດຽວກັນ. ແມ່ນ. ບໍ່ມີແບບວ່າກົດລາຄາ ໂກງລາຄາ ບໍ່ມີ? ບໍ່ ເພາະວ່າຕົ້ນທຶນນີ້ສ່ຳກັນ. ອໍ ແຕ່ສົມມຸດວ່າແລ້ວແຕ່ຄວາມພໍໃຈວ່າເຈົ້າຊິຫຼຸດໃຫ້ເຂົາໄດ້ຫຼືບໍ່ໄດ້. ອໍ ແຕ່ວ່າບໍ່ເກີນນັ້ນ ບໍ່ເກີນຄົນອື່ນ. ບໍ່ເກີນຄົນອື່ນ. ດີເນາະ. ຈັກນາທີແລ້ວເຮົາ? ປະມານ 9 ນາທີ. 9 ນາທີບໍ່? ສະຫຼຸບວ່າອ້າຍຊິຊື້ຊ່ອຍນ້ອງຈັກຊິມ? ວ່າຊິໂຄສະນາ. ອ້າວ ໂຄສະນາກ່ອນທີລະ. ເອົາ ໝູນ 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 ໜຶ່ງ ສອງ ສາມ ໝູນ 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 ໝູນຊິມ ໝູນ ໝູນທົນ ໜຶ່ງ ສອງ ສາມ ຊິລົ້ມ ຕຶບ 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 ປຶບ ປຶບ ມັນຊິລົ້ມ ໝູນຄົນນັ້ນ. ໂອ້ ດຽວ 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 ເອກະລັກວັດພູ ນ້ຳຕາດຕົ້ນຄອນ ສີພັນດອນລືນາມ. ໂອ້ ບໍ່ຮູ້ຈັກຄຳຂວັນ. ເຈົ້າເຂີນບໍ່ ຫຼືແນວໃດນ້ອງຫຼ້າ? ໂຕເຂີນຕິ? ເປັນຄັ້ງແລກບໍ່ນ້ອງທີ່ມີຄົນສຳພາດ? ແມ່ນເດ້ ຄັ້ງແລກເດ້. ຕິ? ຕໍ່ໄປນ້ອງກໍຊິ ຕື່ນເຕັ້ນບໍ່? ເຂີນກ້ອງຮູ້ຈັກ. ຕື່ນເຕັ້ນບໍ່ ຫຼືຈັ່ງໃດ? ຕື່ນເຕັ້ນ. ເພື່ອເຮັດນ້ອງຕື່ນເຕັ້ນ ຊິຊ່ອຍໃຫ້ນ້ອງເຊົາຕື່ນເຕັ້ນ. ເຮັດຈັ່ງໃດ? ເຕັ້ນ. ເອົາແລ້ວ. ໃຫ້ນ້ອງເຕັ້ນ ນ້ອງກໍຊິຫາຍຕື່ນເຕັ້ນ. ຈັ່ງຊີ້ນ້ອງ ເອກະລັກບ້ານເຮົາ ບົດຟ້ອນບ້ານເຮົາແມ່ນອີ່ຫຍັງ? ຈຳບໍ່ໄດ້. ໂອ້ຍ ບໍ່ຈັກອີ່ຫຍັງກ່ຽວກັບປະເທດລາວເລີຍບໍ່ນີ້? ຂະເໝນບໍ່ນີ້ນ້ອງ? ຄົນລາວ ແຕ່ບໍ່ຈັກອີ່ຫຍັງ. ໂອ້ ນີ້ໄມ້ ອັນນີ້ບ່າວຕູເດີ ຕາມພາສາບ່າວລາວ. ອັນນີ້ບ່າວໂບເດີ ບ່າວໂບໂຊລາສຽງແຄນລາວ. ອັນນີ້ບ່າວຕົ້ນ Channel ອັນນີ້ບ່າວລຳມານະຮະ. ຕິດຕາມໄດ້ທັງຜົນງານນ້ອງໆ ໃນກັນນະຄັບ ກົດເຂົ້າໄປໃນແອັບສີແດງເດີ ຈະເຫັນເນຍ. ທີ່ວ່າເປັນຂ່າວນະຕອນນີ້ ທີ່ວ່າເປັນກະແສນະຕອນນີ້ລະ. ຮູ້ຈັກບ່າວນ້ອຍບໍ່? ນ້ອຍປາກເຊ. ມັນທີ່ວ່າເປັນຂ່າວດັງເດ້ຕອນນີ້ນະ. ເມື່ອຈັກ 3 ເດືອນທີ່ແລ້ວ ມາຖ່າຍຄລິບນ້ອງສາວລາຄາ 10 ແລ້ວກໍປະມານຈັກ 100,000 ວິວນີ້ແຫຼະ. ນ້ອງຄົນໜຶ່ງອະ ທີ່ລາວມີແຟນເປັນຂັບລົດຕູ້ນະ ໂຕອາດຈະໄດ້ເບິ່ງເດ້. ລາວຈະໃສ່ໝວກ ລາວຈະກາງຄັນຈອງນະ ເວລາຫຍັງລາວຈະໃສ່ເສື້ອກັນລົມນະ. ອັນບໍ່ແມ່ນໂຕແລ້ວກັນນະ. ບໍ່ແມ່ນ. ໄປພໍ້ໂຕຄັ້ງແລກກໍສະດຸດຕາເລີຍ ເຮີ້ຍ ເປັນຜູ້ໃດນະ ມາເຮັດຫຍັງນີ້ ວ່າຊັ້ນ. ມາຂາຍຊິມ ຂາຍແນວອື່ນບໍ່ໄດ້ບໍ່ ຄືຂາຍຊິມ? ຂາຍແນວອື່ນ. ອັນນີ້ມັນຂາຍງ່າຍ. ມັນຂາຍງ່າຍ. ແມ່ນ. ຂີ້ຄ້ານໂຕນີ້ ຄົນຂີ້ຄ້ານໂຕ ພີ່ນ້ອງນີ້. ເອົາໃນງ່າຍໆ ລາວຊິເຮັດ ຄືອ້າຍ ລາວຊິເຮັດ ອ້າຍຈຳເປັນເລີຍນີ້ ອ້າຍຈຳເປັນຕ້ອງໄດ້ໃຊ້ເລີຍ. ມັນຄືເອກະລັກເດີທ່ານຜູ້ຊົມນະ ເພາະວ່າຂາຍຊິມນີ້ຈຳເປັນຕ້ອງໃຊ້ນະຮະ. ຜູ້ສາວຂາຍຊິມບໍ່ໄດ້ງ່າຍເດ້ ຄົນຂາຍຊິມແມ່ນບໍ່? ບໍ່ໄດ້ງ່າຍ. ກວ່າຊິຍ່າງເຂົ້າໄປຂາຍເຂົານີ້ ເຄີຍຖືກຄົນດ່າຢູ່ບໍ່ ເວລາໄປຂາຍຊິມຊີ້ນະ? ຍັງບໍ່ເຄີຍ. ຍັງບໍ່ເຄີຍ. ແມ່ນ. ຢາກເຄີຍບໍ່? ບໍ່ແລ້ວ ມັນບໍ່ມ່ວນ. ຮະ? ໃນການຂາຍຊິມນີ້ເຈີບັນຫາຫຍັງທີ່ສຸດ? ອ້າວ ເຈີບັນຫາຫຍັງຂາຍທີ່ສຸດ? ແບບໃດ? ເຈີບັນຫາແບບໃດແດ່? ຂາດທຶນບໍ່ ກຳໄລບໍ່ ຈັ່ງຊີ້? ບໍ່ ສ່ວນຫຼາຍ ຊິ ມີການຕໍ່ລອງອີ່ຫຍັງບໍ່? ສ່ວນຫຼາຍຊິບໍ່ຕໍ່ລອງ ສ່ວນຫຼາຍຊິຍ່າງໜີເລີຍ. ຍ່າງໜີເລີຍບໍ່? ແມ່ນ ຍ່າງໜີເລີຍ. ອັນນັ້ນແມ່ນຜູ້ໃດນະ? ບໍ່ແມ່ນຈຳເປັນໂລດ. ອັນນັ້ນແມ່ນຜູ້ໃດນະ? ບໍ່. ອັນນັ້ນແມ່ນຜູ້ໃດນີ້? ບອກໃຫ້ແດ່ນີ້. ຫຶ? ແມ່ນຜູ້ໃດນີ້? ນ້ອງສາວ. ນ້ອງສາວຕິ? ແມ່ນ. ເຈົ້າແມ່ນນ້ອງສາວລາວບໍ່? ສ່ຳລູກຜູ້ໜຶ່ງນະ. ອໍ ສ່ຳລູກ. ເອົ້າ ຕິ? ແມ່ນ. ມານີ້ ມານີ້ ມານັ່ງຫຼ້າມາ. ມາ ມານ້ອງຫຼ້ານີ້. ບໍ່ຕ້ອງອາຍດອກ ຢືນຢູ່ນີ້ດົນໆ ດຽວນີ້. ຂໍສຽງສຳລັບຄົນທີ່ມີແຟນໜ່ອຍເດ້ວ. ມາແລ້ວ ໂຕຊື່ຫຍັງກໍຫຼ້າ? ເອົາແລ້ວອັນນີ້. ນຸຍ. ນ້ອງນຸຍວ່າຊັ້ນ ນ້ອງສາວນຸຍ. ນ້ອງສາວນຸຍຮຽນຢູ່ບໍ່ຕອນນີ້? ອອກແລ້ວ. ໂສດຫຼືມີແຟນ? ອ່ະ ໂສດ. ໂສດ. ເອົາ ເປັນຫຍັງຄືອອກຈາກໂຮງຮຽນ? ເຂົາໄລ່ ຄຸນຄູໄລ່ອອກບໍ່? ບໍ່. ອອກເອງ. ໂອ້ໂຫ ອັນນີ້ຄົນທີ່ມີກຽດມີສັກສີເດ້ ອອກເອງ ບໍ່ມີໃຜໄລ່ອອກ. ບໍ່ມີໃຜໄລ່ອອກ ນີ້ຄືວ່າຄົນທີ່ມີກຽດມີສັກສີ. ເປັນຫຍັງຄືບໍ່ຮຽນຕໍ່ ຖາມແດ່? ຢ່າຫົວເລີຍ. ອອກຫາເງິນ. ອອກຫາເງິນ. ໂອ້ ໂອ້ ນ້ຳຕາໄຫຼເນຍ ພີ່ນ້ອງເອີຍນະ. ມີພີ່ນ້ອງກັນຈັກຄົນ? ນັບບໍ່ຖ້ວນ. ນັບບໍ່ຖ້ວນ. ອັນອອກມາຫາເງິນວ່າຊັ້ນນະຮະ. ເອົ້າ ມາຊື້ຊິມ ມາຊື້ຊິມພຸ້ນແຫຼະ ມາຊື້ຊິມ. ຊື້ຊິມແລ້ວກໍໄປຂີ່ລົດ ຖ່າຍຮູບ ຖ່າຍຮູບ. ອ່ະ ຄລິບ ອ່ະ ທ່ານຜູ້ຊົມນະຄັບ ນີ້ຄືສາວຂາຍຊິມເນາະ ພີ່ນ້ອງເນາະ. ຖ້າມາຝັ່ງລາວຈະໄດ້ຊື້ຊິມນະ ທ່ານຜູ້ຊົມນະຄັບ. ທ່ານໃດທີ່ມາອຸດໜູນ ຢ່າລືມອຸດໜູນນ້ອງເດີນະຮະ. ນີ້ຮະ ລາຄາຈັກບາດ? ໄອ້ນ້ອງຕຸກ ນ້ອງນຸຍນະຮະ ສາວຜູ້ງາມເມືອງໂພນທອງນະຮະ. ເມືອງເກົ່າບໍ່? ໂພນທອງນີ້ ໂພນທອງ ເມືອງໂພນທອງເນາະ. ໂດຍ ໂພນທອງ. ຂອບຄຸນຫຼາຍໆສຳລັບການຕິດຕາມກັນແລ້ວກັນນະ ທ່ານຜູ້ຊົມ. ສຳລັບທ່ານໃດທີ່ເຂົ້າມາຮັບຊົມ ຢ່າລືມກົດໄລເປັນກຳລັງໃຈໃຫ້ພວກເຮົາກັນແລ້ວກັນນະຮະ. ສະໜັບສະໜູນພວກເຮົາໂດຍການບໍ່ກົດຂ້າມໂຄສະນາກັນແລ້ວກັນ. ສາວນຸຍ ສຳບາຍດີນ້ອງຫຼ້າ ສຳບາຍດີ ສະຫວັດດີຄັບ.